ເວົ້າເລື່ອງອຸປະກອນໄປແລ້ວເນາະ ເຮົາໄດ້ຍິນອີກອັນໜຶ່ງລະແມ່ນພວກເຈວ ພວກເອເນີຈີຫຍັງຕ່າງໆນີ້ນະ ໂຕນີ້ນີ້ແມ່ນຈຳເປັນບໍ່ ຫຼືວ່າແບບເຮົາຈຳເປັນຕ້ອງໄດ້ໃຊ້ແບບທຸກງານທຸກຫຍັງບໍ່ ຫຼືວ່າເຮົາຈະເບິ່ງຕົວເອງແນວໃດວ່າແບບໃດເຮົາຈຶ່ງຄວນແບບເຕີມເຈວເຕີມຫຍັງ? ໂດຍ ສຳລັບເອເນີຈີເຈວ ກ່ອນໜ້ານີ້ບ້ານເຮົາກໍບໍ່ຄ່ອຍມີໃຜໃຊ້ດອກ ແຕ່ວ່າຫຼັງໆມານີ້ກໍໃຊ້ ສ່ວນຫຼາຍແລ້ວທີ່ເຫັນໃຊ້ລະແມ່ນຢູ່ໃນຊ່ວງແຂ່ງຂັນ ກັບຊ່ວງອອກແລ່ນໄກໆ ເຂົາເອີ້ນ ຄັນນັກແລ່ນເຮົາກໍລອງຣັນຊີ້ນະເນາະ. ໂດຍ ໂຕເອເນີຈີເຈວ ຫຼືວ່າເປັນເກືອແຮ່ຫຍັງຕ່າງໆ ເຮົາແນະນຳໃຫ້ກິນກ່ອນ ກໍຄືຊ້ອມກິນ ບໍ່ແມ່ນວ່າບໍ່ເຄີຍກິນແລ້ວໄປກິນຕອນງານແລ່ນ ໂອກາດທີ່ຈະຈຸກເຈັບທ້ອງນີ້ມີສູງ ເພາະວ່າລົດຊາດບາງຍີ່ຫໍ້ມັນກໍຫວານໂພດ ບາງຍີ່ຫໍ້ກໍສົ້ມໂພດຊີ້ນະ. ແຕ່ວ່າມັນ ທັງນີ້ທັງນັ້ນມັນກໍເປັນພະລັງງານ ກໍຄືເປັນນ້ຳຕານກູໂຄສຫຍັງທີ່ສາມາດຊ່ວຍໃນລະດັບໜຶ່ງ ຈະບໍ່ໄດ້ຊ່ວຍຮ້ອຍ ກໍຄືເຮັດໃຫ້ບໍ່ເມື່ອຍບໍ ຫຼືວ່າເມື່ອຍໜ້ອຍລົງ. ມັນເປັນພະລັງງານແບບເຮົາກິນເຂົ້າໄປ 5 ນາທີ 10 ນາທີ ແລ້ວມັນກໍຕິດປຸບໂລດນະ. ເກືອແຮ່ເດ ເກືອແຮ່ແມ່ນເຮົາເອົາກິນໄວ້ ມັນຈະມີເກືອແຮ່ທີ່ກິນລະຫວ່າງແຂ່ງຂັນ ແລ້ວກະກ່ອນແຂ່ງ ແລະ ຫຼັງແຂ່ງ. ຫຼັງແຂ່ງກໍຄືເປັນໂຕສ້ອມແຊມຟື້ນຟູກ້າມເນື້ອ ການສີກຂາດຂອງກ້າມເນື້ອເຮົານີ້ແຫຼະ. ມັນເປັນ ເຂົາຈະເອີ້ນຜົງພະລັງງານ. ຕອນຊ້ອມໜັກໆກິນກໍໄດ້ ໂດຍ ແລ້ວກໍກິນລະຫວ່າງທີ່ເຮົາຊ້ອມກໍໄດ້ ເພາະວ່າມັນເປັນອີເລັກໂທໄລ. ຕົວຢ່າງທີ່ເຮົາເປັນຕະຄິວ ບໍ່ສະເພາະແຕ່ແລ່ນແຂ່ງຂັນດອກ ເຮົາຊ້ອມຢູ່ແລ້ວເຮົາເປັນຕະຄິວນະ ແມ່ນການເຮັດວຽກທີ່ມັນຜິດປົກກະຕິຂອງກ້າມເນື້ອຂອງເຮົາ ການຂາດອີເລັກໂທໄລນີ້ແຫຼະ. ໂດຍ ສະນັ້ນຈຳເປັນຕ້ອງໄດ້ກິນ ກິນກໍບໍ່ແມ່ນວ່າກິນເອົາແທ້ເອົາວ່າໄດ໋ ກິນໃນປະລິມານທີ່ມັນພໍດີ. ຕ້ອງໄດ້ເບິ່ງຮ່າງກາຍຕົວເອງກ່ອນ ເພາະວ່າບາງຄົນບໍ່ຖືກເລີຍກໍມີ ບໍ່ຖືກກໍບໍ່ກິນກໍບໍ່ເປັນຫຍັງ. ຄັນກິນເຂົ້າໄປແລ້ວມັນເຈັບທ້ອງນະ ໂອກາດທີ່ວ່າຊິແລ່ນໃນສະໜາມໄດ້ ແລ້ວທ່ຽວເຂົ້າແຕ່ຫ້ອງນ້ຳ ກໍບໍ່ແນະນຳປານໃດ. ກໍຄືທັງໝົດທັງມວນ ກິນຕອນຊ້ອມແລ່ນຍາວ ສອງມາກໍກິນລະຫວ່າງແຂ່ງຂັນ.